ຈິນຕະນາການດຽວ ມື້ໜຶ່ງກໍອີໄດ້ຂຶ້ນເຮືອນໃໝ່ແທ້ເນາະ. ຍັງຊອກຫາຜູ້ຂຶ້ນເຮືອນໃໝ່ນຳຢູ່ແມ່ນນະ. ໂລ ສະບາຍດີ ມາພົບກັບຜູ້ເຊັ່ນເຄີຍເນາະ. ມື້ນີ້ກໍພາທຸກຄົນມາຢ້ຽມຢາມເນາະ ສະຕູໃໝ່ຂອງທາງ My Way Production ເນາະ. ມື້ນີ້ກໍເປັນມື້ແລກແຫກມ່ານເນາະ ເປີດສະຕູໃໝ່. ກໍມື້ນີ້ເນາະ ຈະພາທຸກຄົນມາເບິ່ງການຖ່າຍເປັນໃນລັກສະນະຄອນເຊັບ ຄອນເຊັບຫຍັງວະ ລືມລະ ຂຶ້ນເຮືອນໃໝ່ເນາະ. ດຽວຈະພາທຸກຄົນເບິ່ງວ່າທາງດ້ານໃນນີ້ຈະມີຫຍັງແດ່. ມື້ນີ້ກໍມາຢູ່ກັບນ້ອງມິນ ທັກທາຍກ້ອງໜ້ອຍໜຶ່ງແດ່. ເຈົ້າ ສະລະ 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 ທາງນີ້ ທາງນີ້ ສະບາຍດີເນາະ. ທຸກຄົນກໍອາດຈະຄຸ້ນໜ້າຄຸ້ນຕາເນາະ ມິນກໍເຄີຍຖ່າຍທຳ MV ເພງຫຼວງພະບາງ ງາມແທ້ໂອ ກັບພວກເຮົາ. ມື້ນີ້ກໍມາຖ່າຍນຳກັນເນາະ ເປັນຄອນເຊັບແມ່ບ້ານພໍ່ເຮືອນ ກໍເປັນຄັ້ງທີສອງເນາະ ທີສາມແລ້ວ ທີສີ່ແລ້ວອະ. ຫຼາຍຄັ້ງເຕີບແລ້ວ ຄະດີບ້ານນີ້ ຫຼາຍຄັ້ງເຕີບແລ້ວ. ເນາະ ທັກທາຍສະບາຍດີກັນເນາະ. ກໍມື້ນີ້ດຽວພວກເຮົາຈະເລີ່ມຖ່າຍ ກໍຊິມີອຸປະກອນ ຕົວນີ້ກໍຈະເປັນແກັດເຄື່ອງເນາະ ເປັນສຳພາລະເຄື່ອງຕ່າງໆ. ດຽວຊອກຫາລູກກ່ອນ ລູກຫາຍໂຕໄປທາງນັ້ນລະ ໄປປ່ຽນເຄື່ອງ. ນີ້ນະ ເຈົ້າຂອງສະຕູເນາະ ອະດີດຄົນໂສດ ຕອນນີ້ກໍມີບໍດີກາດ. ສະບາຍດີ. ນີ້ລູກຊາຍເນາະ ໜ້າຕານີ້ກັອບປີ້ພໍ່ເລີຍເນາະ. ຍ້າຍມານີ້ເປັນມືກ້ອງຊ່ວຍພໍ່ ຕົວແຮງລາວມີຜູ້ຊ່ວຍລະ. ດຽວໃຫ້ເບິ່ງຫ້ອງໂຖງທາງໃນເຮືອນ ໃນສະຕູເນາະ ກໍລຽບໆ ງ່າຍໆ ເນາະ ຫຼູຫຼາ. ໄປມິນ ໄປຫຍັງມິນ? ມາແລ້ວ ຈອມຍຸງ ສະບາຍດີ ສະບາຍດີກ່ອນ. ໂອ້ຍ ໜ້າລູກ ຜູ້ນີ້ສະແດງເປັນລູກຊາຍ. ອັນນີ້ເປັນອອກຊອດອິນເດຍພຸ້ນລະນີ້ນະ. ເອົາ ທັກທາຍກ້ອງໄປໄໝ ທັກທາຍສະບາຍດີກ່ອນໄປ. ຈອມວຸ້ນຂອງກ້ອງລະນີ້ນະ. ໃນຂະນະທີ່ລໍຖ້າ ຖ່າຍທາງໜ້າ. ເວົ້າເຖິງ MV ເພງຕົວທີ່ແລ້ວດູເປັນແນວໃດ? ຕົວລົງມາງາມເທໂອ ເນາະ ໄປໃສມາໃສມີຄົນທັກບໍ່? ທັກວ່າ ເອີຍ ມິນ ຊື້ເຄື່ອງຊ່ອຍແດ່. ຄົນລະ ມີຄົນຈື່ເດ້ ຄົນຈື່ ຢູ່ໃນເພງຫັ້ນ ວ່າຟັງເພງກະມ່ວນ ເນື້ອເພງ MV ເພງ ມັນພາບງາມ ເພງກະມ່ວນ. ບໍ່ວ່າແຕ່ນັກສະແດງຢູ່ໃນຫັ້ນ ຜູ້ງາມເດ້ ບໍ່ວ່າເດ້. ຕົວເອງນິດໜຶ່ງ. ດຽວເຮົາມາສຳພາດພະເອກຕົວນ້ອຍໃຫ້ເນາະ. ຈິລາມາ ນັ່ງນີ້ ມາພີ້. ຫຸ່ນນີ້ອຸດົມສົມບູນດີຂະໜາດ ຫຸ່ນນີ້ເນາະ. ຊື່ຫຍັງ ຊື່ຫຍັງ ບອກດູ ບອກ ບອກ. ຈິລາ ຈັກປີແລ້ວ ຈິລາ ຈັກປີແລ້ວ? 5 ປີ. 5 ປີແລ້ວ. ມີແຟນຈັກຄົນແລ້ວ ຈິລາ? ສາມຄົນ. ມີແຟນສາມຄົນແລ້ວ. ໂອ້ຍ ໜ້າຕາຫຼໍ່ ມີແຟນສາມຄົນແລ້ວ. ເຮັດວຽກກັບເດັກນ້ອຍກໍຈະວຸ້ນໆ ນິດໜຶ່ງນີ້ແຫຼະ. ຊ່ວງນີ້ມິນຮັບລ້ຽງເດັກ ໃຜຕ້ອງການຢາກໃຫ້ມິນໄປລ້ຽງເດັກຢູ່ບ້ານແລ້ວຕິດຕໍ່ໄດ້ເດີ ຊ່ວງນີ້ວ່າງ. ຄັນມີຄົນຕິດຕໍ່ມາໃຫ້ໄປລ້ຽງເດັກຢູ່ບ້ານກໍໄປອະມິນ. ຂ້ອຍຍອມ. ນີ້ ນາຍແບບໂຊຫຸ່ນແລ້ວ. ໂຊຫຸ່ນນິດໜຶ່ງດູ. ຊິກພຸງ. ດຽວ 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 ສົ່ງ ເວົ້າແມ່ ບໍ່ທັນແລ້ວເທື່ອນີ້ນະ. ມີບໍ່ມາ ທີ່ໄດ້ແນວໄປວາງໄວ້ຫັ້ນເດີ. ດຽວຈັບກັນແມ່. ຈິນຕະນາການ ໜຶ່ງ ສອງ ສາມ ມາ. ໄປວາງພຸ້ນ ຊິລາ. ເທກສອງ. ຍິ້ມເດີ ຍິ້ມເດີ ທາງຫຼັງຍິ້ມເດີ. ເອົາ ຊິລາ ຊິລາ ເອົາໃໝ່ ເອົາໃໝ່ ເອົາແກັດເລີຍ. ເອົາ ບໍ່ໃຫ້ເລີຍ ບໍ່ໃຫ້ເລີຍ ບໍ່ໃຫ້ເລີຍ. ເອົາ ສອງ ສາມ ຢ່າ ໂດດ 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 ໂດດ. ນະ ເອົາອີກຕື່ມເທັກນິກເດີ. ແຕ່ຊີນຕໍ່ໄປນີ້ ມືກອງເພາະວ່າຕ້ອງໄດ້ເຈຍລູກ. ແມ່ນ. ພໍ່ຄົນລະໄຊ ເນາະ ເບິ່ງເນາະ ເອົາຕິດຕາມເບິ່ງເນາະຕອນນີ້. ຂີ່ຫຼັງ ຂີ່ຫຼັງ ຂີ່ຫຼັງ. ໂອ້ ບໍ່ເບິ່ງນ້ຳໜັກເຕັມໄວ້ເລີຍ. ໂອ້ ໂອເຄ ໄດ້ຢູ່. ຖອຍອອກມາ ຫຍັບອອກມາທາງໜ້າໜຶ່ງ ໜຶ່ງ ສອງ ສາມ. ມາ ໂຊກແຈເຮືອນ ມີຈັບກະແຈເຮືອນເດີ. ກໍຜ່ານໄປເມື່ອກີ້ກໍສອງສາມຊີນແລ້ວ ແລ້ວກໍຍັງອີກຕື່ມຈັກຊີນນີ້ ເອົາແລ້ວແຕ່ມືກອງເພິ່ນຈະວ່າ. ກໍໃນຂະນະພັກກອງເນາະ ຕໍ່ໄປກໍອີຖ່າຍຊີນຫຍັງ? ຂາຍເຮືອນ ຊີນຂາຍເຮືອນເນາະ. ເປັນເຊລແມນ ເປັນເຊລແມນ ເປັນທັງມືກອງ ເປັນທັງນາຍແບບ ເອົາຄົບຊຸດ. ຕໍ່ໄປສະແດງເອງເລີຍ ເພາະວ່ານັກສະແດງບໍ່ໄດ້ໃຈ. ດຽວຈັດການໃຫ້ເບິ່ງ. ເປັນໃດມິນ ເມື່ອຍບໍ່ມື້ນີ້? ບໍ່. ສີໜ້າກັບສຽງເປັນຄົນລະໂໝດ. ເປັນໃດ ເປັນແມ່ບ້ານຄັ້ງແລກ ຈິນຕະນາການດຽວຜູ້ໜຶ່ງກໍອີໄດ້ຂຶ້ນເຮືອນໃໝ່ແທ້ເນາະ. ຍັງຊອກຫາຜູ້ຂຶ້ນເຮືອນໃໝ່ນຳຢູ່ແມ່ນນະ? ໂອ້ຍ ອີກ 10 ປີຂ້າງໜ້າ. ເຫັນລົມບໍ່ວ່າເມື່ອກີ້ແບບຜູ້ຊາຍຕົວນີ້ເປັນເກໝົດແລ້ວ ມິນວ່າຊອກຍາກຊ່ວງນີ້. ຊອກຍາກ ໄວ້ໃຈບໍ່ໄດ້ແລ້ວ. ສະນັ້ນໃຜຢາກຈີບຕ້ອງຮີບຈີບ ຢາກຈີບຕ້ອງຈີບຕອນນີ້ເດ້ ຕອນມິນຍັງວ່າງຢູ່ເດ້ຕອນນີ້ເນາະ. ນີ້ແຫຼະ ເວລາວ່າງຂອງນາຍແບບ ເບິ່ງຫຍັງ? ເມື່ອຍບໍ່ຈິລາ? ເມື່ອຍ ເມື່ອຍຫຼາຍ ເມື່ອຍຫຼາຍ. ຕຶມຕຶມຕຶມ. ຕອນນີ້ເປັນຕອນອັນນະ ເຊລໃຊ່ໄໝ ຂາຍເຮືອນມື້ນີ້ ເຮືອນຫາກໍຕັ້ງແລ້ວ ອີກຂາຍອອກແລ້ວດຽວນີ້ນະ. ເມື່ອກີ້ຊື້ແລ້ວເລີຍຕິ? ອັນນີ້ຫັ້ນ ອີກຂາຍໃຫ້ ຊິຂາຍໃຫ້ເຈົ້າຕິ? ກໍຕອນນີ້ເນາະ ກໍຊິເປັນຄົນເຮົາຖ່າຍຊີນເປັນເຊລມາຂາຍເຮືອນໃຫ້ເນາະ. ອັນນີ້ກໍຈະເປັນແບບເຮືອນໃນອະນາຄົດຈະປະມານນີ້ແຫຼະຊັ້ນນະ. ມິນບໍ່ຢາກໄດ້ຈັກຫຼັງອະ? ເອົາໄວ້ເປັນເຮືອນຫໍ. ສະບາຍດີອ້າຍ ມີຫຍັງມາຂາຍມື້ນີ້? ອັນນີ້ແມ່ນສະໝຸດສັນຍາຕິ? ກໍຕອນນີ້ກໍໃກ້ 12 ໂມງເນາະ ພວກເຮົາກໍມີການພັກກອງໜ້ອຍໜຶ່ງ. ພໍດີມີແມ່ຄົວໃຈດີເນາະ ຄົວອາຫານໃຫ້ກິນ. ແຊບແນ່ນອນ ແຊບແນ່ນອນ. ເຂົ້າກອງ ຈະມີສຽງເອຟເຟັກລົບກວນໜ້ອຍໜຶ່ງເນາະ ແຈດໆໆ ຂ້າງໆບ້ານ. ດຽວເຮົາມາເບິ່ງວ່າເມນູອາຫານມື້ນີ້ມີຫຍັງແດ່ ສຳລັບອາຫານທ່ຽງເນາະ. ແນະນຳເລີຍ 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 ມີຫຍັງແດ່? ມີເຂົ້າຜັດເນາະ ເຂົ້າຜັດທະເລ. ເຂົ້າຜັດທະເລ. ແມ່ນ. ອ້າວ ບໍ່ເຫັນ. ເບິ່ງກ່ອນ ເບິ່ງກ່ອນ ເຂົ້າຜັດ ດຽວໆໆໆ ນີ້ເຂົ້າຜັດ ນີ້ ແຊບບໍ່ ເຂົ້າຄົວນະ? ລະຫວ່າງເຂົ້າຜັດກັບຜູ້ຈັກເຂົ້າຜັດ ອັນໃດແຊບກວ່າ? ໂອ້ຍ ຊອບຊະ. ອັນນີ້ກໍອີມີ ກິນບໍ່ແຊບ ບໍ່ສະໃຈ. ອັນນີ້ເຂົ້າຜັດໄຂ່ທະເລ ຂອງໃຜອັນນີ້? ນີ້ ປ່ຽວຫວານ ໝູກອບ ຂອງໃຜເກາະ? ເວົ້າແຮງ ເວົ້າແຮງ ຂອງໃຜ? ພັນລະເມຍ. ຈະໜ້າແຊບຂະໜາດໃດເນາະ ມຶງບໍ່ໄດ້ກິນຊ້ຳແຫຼະມື້ໜຶ່ງນີ້. ມື້ນີ້ກໍພວກເຮົາໃຊ້ເວລາຖ່າຍຢູ່ເຄິ່ງມື້ເນາະ ຕັ້ງແຕ່ເຊົ້າຈົນ 8 ໂມງ ຈົນຈຳຮອດ 1 ໂມງເນາະ ກໍຖືວ່າເປັນການຖ່າຍທຳກ່ຽວກັບການຊື້ເຮືອນຂາຍເຮືອນເນາະ. ໃຜທີ່ວ່າຕ້ອງການຢາກໃຫ້ພວກເຮົາໄປຣີວິວເຮືອນກໍບອກໄດ້ ກໍແລ້ວກັນເນາະ ຕິດຕາມກັບທາງ My Way Production ພວກເຮົາໄດ້ເນາະ. ພວກເຮົາກໍຍັງມີທັງເບື້ອງຫຼັງການເຮັດວຽກຫຍັງຕ່າງໆ ຊິໃຫ້ທຸກຄົນໄດ້ເບິ່ງກັນ ກໍສາມາດຕິດຕາມຮັບຊົມພວກເຮົາໄດ້ທາງເພຈ My Way Production ແລ້ວກໍທາງ YouTube My Way Production ກໍຢ່າລືມກົດຕິດຕາມ ແລ້ວກໍກົດ Subscribe ໃຫ້ພວກເຮົາພ້ອມເນາະ. ກາມິນ ມີຫຍັງຈະຝາກບໍ່? ຝາກຜົນງານຫຍັງບໍ່? ຊ່ວງນີ້ມີຫຍັງ? ໄດ້ຍິນວ່າໄປຂາຍເຫຼັກແຖວໃດເກາະ ແຖວ ບໍ່ມີ. ກໍຕິດຕາມນ້ອງມິນໄດ້ເນາະ ທາງໃດ ບອກແດ່. ທາງເຟສບຸກກໍມີເນາະ ເຟສບຸກຊື່ມິນທິດາ ອໍລະສິດເດີ. ແລ້ວກໍຕິດຕາມຊ່ອງທາງ IG ກໍມິນທິດາ /ORS ເນາະ ສາມາດຕິດຕາມກັນໄດ້ເນາະ. ສຽງເອຟເຟັກເຂົ້າມາໜ້ອຍໜຶ່ງ ວັນສຸດທ້າຍເນາະ. ລາໄປກ່ອນ ສະບາຍດີ ບາຍບາຍ.